ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງຈັນ ຄັ້ງທີ 3 ສະໄໝທີ 9 ໄດ້ມີຂຶ້ນໃນວັນທີ 27 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ ໂດຍການເປັນປະທານຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ, ມີຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ ໄດ້ອອກແຮງສ້າງຂະບວນການຕ້ອນຮັບວັນສຳຄັນຂອງຊາດ, ຂອງພັກ, ປະກອບສ່ວນສ້າງສາ ແລະ ພັດທະນານະຄອນຫຼວງຈັນ ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານຈາກຄະນະປະຈຳພັກນະຄອນຫຼວງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຮັດໃຫ້ຄະນະບໍລິຫານງານຊາວໜຸ່ມ, ຄະນະຊາວໜຸ່ມທົ່ວນະຄອນຫຼວງຈັນ ມີຄວາມສາມັກຄີເປັນເອກະພາບໃນລະດັບສູງ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ, ເຮັດສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງຈັນຄັ້ງທີ 9 ແລະ ກອງປະຊຸມໃຫຍ່ຊາວໜຸ່ມຂອງຕົນ, ສືບຕໍ່ສ້າງຂະບວນການແຂ່ງຂັນສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແລະ ເສີມຂະຫຍາຍຄວາມສາມັກຄີພາຍໃນພາຍນອກ, ຕັ້ງໜ້າຜັນຂະຫຍາຍເຂົ້າສູ່ຂະບວນການເປັນແຜນວຽກງານຕົວຈິງ. ເຖິງວ່າສະພາບແວດລ້ອມ ແລະ ສະພາບການຂອງສາກົນມີຄວາມຜັນແປຢ່າງສັບສົນ, ເປັນຕົ້ນ ໄພພິບັດທາງທຳມະຊາດ, ເສດຖະກິດມີການປ່ຽນແປງ, ສິນຄ້າລາຄາແພງ, ຄ່າຄອງຊີບສູງຂຶ້ນ, ຊາວໜຸ່ມໄວໜຸ່ມຫຼັ່ງໄຫຼໄປຂາຍແຮງງານຢູ່ຕ່າງປະເທດ, ປາກົດການຫຍໍ້ທໍ້ຍັງເກີດຂຶ້ນ, ສົ່ງຜົນກະທົບຕໍ່ສັງຄົມ ແລະ ການພັດທະນາຊາວໜຸ່ມເຍົາວະຊົນນະຄອນຫຼວງຈັນ. ແຕ່ຄະນະບໍລິຫານງານຊາວໜຸ່ມທົ່ວນະຄອນຫຼວງຈັນ ພ້ອມກັນສູ້ຊົນຜ່ານຜ່າ ແລະ ຍາດໄດ້ຜົນງານພົ້ນເດັ່ນໃນຫຼາຍໆດ້ານ, ເປັນຕົ້ນໄດ້ຈັດຕັ້ງຂະບວນການກິດຈະກຳລົງໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຜົນຮ້າຍຂອງຢາເສບຕິດ, ຂັບຂີ່ປອດໄພ, ຈັດຕັ້ງນຳພາສະມາຊິກຊາວໜຸ່ມເຍົາວະຊົນ, ໄວໜຸ່ມ, ທັດສະນະສຶກສາຮ່ຳຮຽນຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດຂອງບັນພະບຸລຸດທ່ານຜູ້ນຳຢູ່ສະຖານທີ່ສຳຄັນ, ຈັດຕັ້ງໂຄສະນາເຜີຍແຜ່ການເຄື່ອນໄຫວວຽກງານ, ປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຍົາວະຊົນ, ສາມາດຂະຫຍາຍສະມາຊິກຊາວໜຸ່ມໄດ້ 2,828 ຄົນ, ສະມາຊິກເຍົາວະຊົນທັນວາໄດ້ 6,704 ນ້ອງ, ອະນຸຊົນທັນວາໄດ້ 11,019 ນ້ອງ, ໄດ້ຈັດຊຸດຝຶກອົບຮົມຕີກອງດຸລິຍາ, ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ປຸກລະດົມສະມາຊິກຊາວໜຸ່ມ, ສ້າງຂະບວນການອອກແຮງງານ ແລະ ເຂົ້າຮ່ວມທຸກຂະບວນການຂອງອົງການຈັດຕັ້ງຈັດຂຶ້ນຢ່າງແຂງແຮງ, ພ້ອມທັງໄດ້ຊຸກຍູ້ສ້າງກອງທຶນຊ່ວຍເຫຼືອເຊິ່ງກັນແລະກັນໄດ້ 38 ພາກສ່ວນ, ມີສະມາຊິກ 2,924 ຄົນ, ໄດ້ຮັບເງິນບຳລຸງກອງທຶນ 32 ລ້ານກວ່າກີບ. ໃນວັນທີ 28 ພຶດສະພາ 2026 ທີ່ສະໂມສອນໃຫຍ່ຂອງແຂວງ, ໂດຍການປາຖະກະຖາຂອງທ່ານນາງ ມະໄລສີ ທຳມະໂຄດ ປະທານແນວລາວສ້າງຊາດແຂວງ, ມີບັນດາການນຳຂັ້ນແຂວງ ແລະ ພະນັກງານຫຼັກແຫຼ່ງພາຍໃນແຂວງເຂົ້າຮ່ວມ. ການປາຖະກະຖາ 4 ວັນປະຫວັດສາດຄັ້ງນີ້ປະກອບມີ ວັນໄຊຊະນະບັ້ນຮົບດຽນບຽນຟູ ຄົບຮອບ 72 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນທີ່ທົ່ງໄຫຫີນຊຽງຂວາງຄົບຮອບ 67 ປີ, ວັນເກີດປະທານໂຮຈິມິນຄົບຮອບ 136 ປີ, ວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ. ໄຊຊະນະດຽນບຽນຟູ ບໍ່ພຽງແຕ່ແມ່ນໄຊຊະນະຂອງປະຊາຊົນຫວຽດນາມ, ແຕ່ຍັງແມ່ນໄຊຊະນະຂອງປະຊາຊົນລາວ ແລະ ປະຊາຊົນກຳປູເຈຍ ທີ່ໄດ້ຮ່ວມສຳພັນສູ້ຮົບ, ຮ່ວມຄຸ້ມຄອງຕ້ານກັບສັດຕູໂຕດຽວກັນ ເພື່ອປົດປ່ອຍຕົນເອງ. ໄຊຊະນະດັ່ງກ່າວໄດ້ດັບມອດເຈດຈຳນົງ ແລະ ການຮຸກຮານຂອງລັດທິລ່າເມືອງຂຶ້ນແບບເກົ່າ, ບັງຄັບໃຫ້ລັດຖະບານຝຣັ່ງຈຳຕ້ອງຍອມເຊັນສັນຍາເຊີແນວກ່ຽວກັບອິນດູຈີນ, ຮັບຮູ້ຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຫວຽດນາມ, ລາວ ແລະ ກຳປູເຈຍ. ພາກເໜືອຫວຽດນາມໄດ້ຮັບການປົດປ່ອຍຢ່າງສົມບູນ ແລະ ກາຍເປັນຖານທີ່ໝັ້ນຂອງການປະຕິວັດທີ່ເຂັ້ມແຂງ, ທັງເປັນແນວຫຼັງທີ່ແໜ້ນແກ່ນໃຫ້ແກ່ການດຳເນີນການຕໍ່ສູ້ຕ້ານຈັກກະພັດອາເມລິກາຢູ່ພາກໃຕ້ຫວຽດນາມ. ພາລະກິດປະຕິວັດຂອງປະທານໂຮຈິມິນ ແລະ ຄຸນງາມຄວາມດີຂອງເພິ່ນກວ້າງໃຫຍ່ໄພສານເຫຼືອທີ່ຈະພັນລະນາ. ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງໃນພາລະກິດຕໍ່ສູ້ເພື່ອເອກະລາດແຫ່ງຊາດ, ເພື່ອປະຊາທິປະໄຕ ແລະ ສັນຕິພາບ, ເພື່ອຄວາມກ້າວໜ້າທາງສັງຄົມຂອງຍຸກປັດຈຸບັນ. ເພິ່ນແມ່ນອາຈານ ແລະ ຜູ້ນຳທີ່ຍິ່ງໃຫຍ່ຂອງການປະຕິວັດຫວຽດນາມ, ແມ່ນມະຫາມິດຂອງທຸກໆປະຊາຊາດທີ່ຖືກກົດຂີ່ ແລະ ມວນມະນຸດທີ່ກ້າວໜ້າໃນທົ່ວໂລກ. ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບເຮົາ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ, ເພື່ອເສີມຂະຫຍາຍມູນເຊື້ອຂອງວັນປະຫວັດສາດສຳຄັນດັ່ງກ່າວ ເຂົ້າໃນການສ້າງສາພັດທະນາປະເທດຊາດ ກໍຄືແຂວງວຽງຈັນ. ທ່ານນາງ ມາໄລສີ ທຳມະໂຄດ ໄດ້ຮຽກຮ້ອງໃຫ້ເອົາໃຈໃສ່ບັນຫາຄື ຕັ້ງໜ້າສຶກສາອົບຮົມການເມືອງ, ນຳພາແນວຄິດພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໃຫ້ເຊີດຊູນ້ຳໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອສ້າງປະເທດຊາດ ກໍຄືແຂວງວຽງຈັນ ໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ. ຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກປະຈຳປີ 2024 ແລະ ທິດທາງແຜນການປີ 2025 ຕິດພັນກັບການຈັດຕັ້ງມະຕິກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໂດຍການເປັນປະທານຂອງທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ ໃນວັນທີ 18 ທັນວາ, ເຊິ່ງທ່ານກ່າວວ່າ ການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນ 1 ປີຜ່ານມາ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ ເປັນຕົ້ນ ສະພາບເສດຖະກິດມີການຜັນຜວນ, ໄພເງິນເຟີ້, ການເພີ່ມຂຶ້ນຂອງລາຄາສິນຄ້າ, ນ້ຳມັນເຊື້ອໄຟ, ຄ່າຄອງຊີບ ເຮັດໃຫ້ຕົ້ນທຶນການຜະລິດສູງຂຶ້ນ. ແຕ່ເຖິງຢ່າງໃດກໍຕາມ, ເພື່ອບັນລຸຄາດໝາຍສູ້ຊົນທີ່ກຳນົດໄວ້, ພະແນກກະສິກຳ ແລະ ປ່າໄມ້ ໄດ້ເປັນເຈົ້າການປະສານສົມທົບກັບຂະແໜງການທີ່ກ່ຽວຂ້ອງແຕ່ຂັ້ນສູນກາງຈົນຮອດຂັ້ນທ້ອງຖິ່ນ ໃນການຈັດຕັ້ງປະຕິບັດໃຫ້ໄດ້ຮັບການພັດທະນາດີຂຶ້ນ, ຄຸນນະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ເຊິ່ງນະຄອນຫຼວງວຽງຈັນປະກອບມີເກົ້າເມືອງ, ມີ 481 ບ້ານ, ມີພົນລະເມືອງ 700,000 ກວ່າຄົນ, ມີຄອບຄົວພົ້ນທຸກ 100,000 ກວ່າຄອບຄົວ, ຄອບຄົວທຸກຍາກມີ 899 ຄອບຄົວ, ຄອບຄົວພັດທະນາຈຳນວນ 142,000 ກວ່າຄອບຄົວ, ບ້ານພັດທະນາ 379 ບ້ານ ເທົ່າກັບ 78 ສ່ວນຮ້ອຍ, ຍັງບໍ່ທັນບັນລຸ 102 ບ້ານ ເທົ່າກັບ 21 ສ່ວນຮ້ອຍ. ນອກນີ້, ໃນຜ່ານມາໄດ້ສຳເລັດການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ ບັນລຸ 16 ມາດຕະຖານ ຈຳນວນສອງບ້ານຄື ບ້ານໃຫຍ່ນາຈະເລີນ ແລະ ບ້ານຊໍ່ ຢູ່ເມືອງສັງທອງ, ໄດ້ສຳເລັດການແກ້ໄຂຄອບຄົວທຸກຍາກ 1,129 ຄອບຄົວ ເທົ່າກັບ 55 ສ່ວນຮ້ອຍຂອງມະຕິສະພາ, ສຳເລັດການສ້າງຄອບຄົວພັດທະນາໄດ້ 1,519 ຄອບຄົວ ເທົ່າກັບ 12 ສ່ວນຮ້ອຍ, ສຳເລັດການສ້າງບ້ານພັດທະນາໄດ້ 26 ບ້ານ ເທົ່າກັບ 25 ສ່ວນຮ້ອຍ, ສ້າງເມືອງເຂັ້ມແຂງຮອບດ້ານໄດ້ໜຶ່ງເມືອງຄື ເມືອງນາຊາຍທອງ, ຍັງໜຶ່ງເມືອງຄື ໄຊທານີ, ສ້າງຈຸດສຸມພັດທະນາເຂດນາງົມເກົ່າ, ນາງົມໃໝ່ ແລະ ນາຕານ ເມືອງໄຊທານີ. ປັດຈຸບັນສຳເລັດການປະເມີນ 16 ມາດຕະຖານ, ເຫັນວ່າບັນລຸ 14 ມາດຕະຖານ, ຍັງບໍ່ບັນລຸສອງມາດຕະຖານຄື ມາດຕະຖານທີ 8 ບໍ່ມີສູນບໍລິການເຕັກນິກກະສິກຳ ແລະ ມາດຕະຖານທີ 9 ບໍ່ມີໜ່ວຍບໍລິການທະນາຄານ ຫຼື ການເງິນຈຸລະພາກ. ຂະແໜງການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະ ເມືອງ ໄດ້ສຸມງົບປະມານໃສ່ໂຄງການຕ່າງໆ ໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢ່າງຕໍ່ເນື່ອງ. ສຳລັບງົບປະມານການລົງທຶນຂອງລັດໃນປີ 2024 ມູນຄ່າ 190 ກວ່າຕື້ກີບ ເຂົ້າໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງ, ລະບົບສື່ສານ, ຊົນລະປະທານ, ນ້ຳສະອາດ, ສູນບໍລິການເຕັກນິກກະສິກຳ, ຕະຫຼາດ, ສຸກສາລາ, ໂຮງຮຽນ ແລະ ສິ່ງສາທາລະນຸປະໂພກອື່ນໆ. ນອກຈາກນັ້ນ, ຍັງມີງົບປະມານຊ່ວຍເຫຼືອລ້າ ຫຼື ກູ້ຢືມຈາກທະນາຄານໂລກ, ທະນາຄານອາຊີ ໃນການຈັດຕັ້ງປະຕິບັດໂຄງການຈຳນວນເກົ້າໂຄງການ ແລະ ຍັງຂຽນແຜນພັດທະນາຈຸດສຸມ ແລະ ໂຄງການຈຸດທີ່ເປັນບຸລິມະສິດ ລະຫວ່າງສູນກາງ ແລະ ທ້ອງຖິ່ນຈຳນວນຫ້າໂຄງການ, ມູນຄ່າ 16 ຕື້ກວ່າກີບ. ໂຄງການດັ່ງກ່າວກຳລັງສະເໜີຂໍງົບປະມານນຳລັດຖະບານຢູ່. ທ່ານ ແສງອະລຸນ ສຸລິຍະວົງ ຍັງໄດ້ກ່າວເຖິງທິດທາງແຜນການ ແລະ ຄາດໝາຍສູ້ ສູ້ຊົນໃນປີ 2025 ໃນການຈັດຕັ້ງປະຕິບັດວຽກງານດັ່ງກ່າວວ່າ ຈະສູ້ຊົນແກ້ໄຂຄອບຄົວທີ່ຍັງບໍ່ບັນລຸມາດຖານພົ້ນທຸກ, ສ້າງຄອບຄົວພັດທະນາໃຫ້ໄດ້ 7,042 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ 78 ບ້ານ ເທົ່າກັບ 76.47 ສ່ວນຮ້ອຍຂອງບ້ານພົ້ນທຸກທັງໝົດ, ສ້າງເມືອງເຂັ້ມແຂງຮອບດ້ານໃຫ້ບັນລຸມາດຕະຖານຄື ເມືອງໄຊທານີ, ສືບຕໍ່ສ້າງຈຸດສຸມພັດທະນາ ເຂດນາງົມເກົ່າ, ນາງົມໃໝ່ ແລະ ນາຕານໃຫ້ສຳເລັດ 16 ມາດຕະຖານ, ຊຸກຍູ້ຕິດຕາມກຸ່ມການຜະລິດໃຫ້ໄດ້ 50 ກຸ່ມ, ສືບຕໍ່ສ້າງກຸ່ມເຂັ້ມແຂງກ້າວເປັນສະຫະກອນຈຳນວນໜຶ່ງກຸ່ມ, ກຸ່ມປູກຜັກບ້ານທ່າດອກຄຳ ເມືອງໄຊທານີ, ຊຸກຍູ້ກອງທຶນພັດທະນາຂັ້ນບ້ານບ້ວງ 500 ລ້ານກີບ ຕໍ່ເມືອງທຸກຍາກ, ປະກາດການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດຄື ບ້ານຊໍ່ ເມືອງສັງທອງ, ພ້ອມທັງກວດກາ ແລະ ປັບປຸງຄືນກົງຈັກການຈັດຕັ້ງຢູ່ແຕ່ລະຂັ້ນ ໃຫ້ເປັນລະບົບຄົບຊຸດ ເພື່ອເຮັດໃຫ້ການຈັດຕັ້ງປະຕິບັດມີຄວາມເປັນເອກະພາບ ແລະ ໄປລ່ວງດຽວກັນ. ທັງນີ້ກໍເພື່ອສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກທີ່ໄດ້ກຳນົດໄວ້ຂອງມະຕິສະພາປະຊາຊົນນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດເປັນກ້າວໆ. ໃນວັນທີ 27 ພຶດສະພາ 2026 ຢູ່ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບລາຍງານຜົນການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຫົວໜ້າຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ຮອງຫົວໜ້າຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນເຫັນວ່າມີຜົນງານພົ້ນເດັ່ນໃນຫຼາຍຂົງເຂດ, ໂດຍສະເພາະຂົງເຂດອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສາມາດຊຸກຍູ້ມູນຄ່າການສົ່ງອອກສິນຄ້າໃຫ້ມີການຂະຫຍາຍຕົວເພີ່ມຂຶ້ນ ບໍ່ໃຫ້ຫຼຸດ 12 ສ່ວນຮ້ອຍ, ໂດຍປະຕິບັດໄດ້ທັງໝົດ 2.54 ຕື້ກວ່າໂດລາສະຫະລັດ, ເທົ່າກັບ 120.64 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນເຖິງ 36.8 ສ່ວນຮ້ອຍ ຖ້າທຽບໃສ່ໄລຍະດຽວກັນຂອງປີ 2024. ສິນຄ້າສົ່ງອອກຕົ້ນຕໍແມ່ນປະເພດແຮ່ທາດ, ເຄື່ອງໃຊ້ໄຟຟ້າ, ເຄື່ອງນຸ່ງຫົ່ມ, ເກີບ, ແປ້ງມັນຕົ້ນ ແລະ ອື່ນໆ. ສ່ວນມູນຄ່າການນຳເຂົ້າສິນຄ້າເພີ່ມຂຶ້ນບໍ່ໃຫ້ເກີນ 17 ສ່ວນຮ້ອຍ, ໂດຍປະຕິບັດໄດ້ 2.39 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 7.29 ສ່ວນຮ້ອຍ, ຍ້ອນມີການນຳເຂົ້າສິນຄ້າປະເພດນ້ຳມັນກາຊວນ, ພາຫະນະທາງບົກ ແລະ ອຸປະກອນກົນຈັກ. ຂົງເຂດໂຍທາທິການ ແລະ ຂົນສົ່ງໄດ້ເອົາໃຈໃສ່ຈັດສັນພາຫະນະຂົນສົ່ງສິນຄ້າໂດຍສານ ເພື່ອບໍລິການເຊື່ອມຕໍ່ຜູ້ໂດຍສານເຂົ້າອອກສະຖານີລົດໄຟລາວຈີນ, ລາວໄທ, ຂົວມິດຕະພາບລາວໄທ 1, ສະໜາມບິນ ແລະ ດ່ານສາກົນຕ່າງໆ, ສາມາດເກັບກຳສະຖິຕິບໍລິມາດຂົນສົ່ງສິນຄ້າໄດ້ 861,570 ໂຕນ ແລະ ຂົນສົ່ງໂດຍສານໄດ້ເຖິງ 17 ລ້ານກວ່າເທື່ອຄົນ. ນອກຈາກນີ້ຍັງໄດ້ຊຸກຍູ້ຕິດຕາມໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ BRT ເຊິ່ງຈັດຕັ້ງປະຕິບັດໄດ້ແລ້ວ 91 ສ່ວນຮ້ອຍ ແລະ ໄດ້ເປີດແລ່ນທົດລອງໃຫ້ບໍລິການມວນຊົນໃນຕົ້ນເດືອນພະຈິກ 2025 ຜ່ານມາ. ອັນທີ່ພົ້ນເດັ່ນ ຂົງເຂດພາສີ, ດ່ານພາສີທ່າບົກ, ທ່ານາແລ້ງ ແລະ ຂົວມິດຕະພາບ 1 ໄດ້ຮັບຕົວເລກລາຍຮັບມູນຄ່າ 7,026 ຕື້ກວ່າກີບ, ສາມາດຈັດເກັບລາຍຮັບຕົວຈິງໄດ້ສູງເຖິງ 9,190 ຕື້ກວ່າກີບ, ເທົ່າກັບ 130.80 ສ່ວນຮ້ອຍ, ລື່ນແຜນການປີ. ລາຍຮັບສ່ວນໃຫຍ່ແມ່ນໄດ້ມາຈາກການເສຍພາສີນຳເຂົ້າພາຫະນະກວມເອົາ 3,988 ຕື້ກວ່າກີບ ແລະ ການນຳເຂົ້ານ້ຳມັນເຊື້ອໄຟກວມເອົາປະມານ 2,324 ຕື້ກວ່າ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີປະທານສະມາຄົມກິລາສີລຶມເກົາຫຼີ, ມີຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເມືອງ, ປະທານໂຮງຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ບັນດາຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນກ່າວຈຸດປະສົງໃນການສ້າງຕັ້ງສູນສົ່ງເສີມກິລາສີ ລື່ມ ໃຫ້ຮູ້ວ່າ ການກໍ່ສ້າງສູນແຫ່ງນີ້ແມ່ນເພື່ອໃຫ້ກິລາສີລື່ມເປັນຂົວຕໍ່ແຫ່ງມິດຕະພາບ ດັ່ງທີ່ພວກເຮົາຈະໄດ້ເຫັນໃນລະດັບພິທີຕໍ່ໄປ, ໂດຍສະເພາະແມ່ນການມອບຮັບຜ້າຮັດແອວສັດບ້າ ແລະ ຊຸດກິລາ. ຜ້າສັດບ້ານີ້ບໍ່ແມ່ນພຽງແຕ່ອຸປະກອນກິລາ, ແຕ່ແມ່ນສັນຍະລັກແຫ່ງຄວາມຜູກພັນ ແລະ ຄວາມເຄົາລົບເຊິ່ງກັນແລະກັນ ທີ່ນັກກິລາທຸກຄົນຕ້ອງຍຶດຖື. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ນັກຮຽນໄດ້ສວມໃສ່ຊຸດກິລາ ແລະ ຜ້າສັດບ້າທີ່ໄດ້ຮັບໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງການຝຶກຝົນຮ່າງກາຍ ແລະ ລະບຽບວິໄນ ເພື່ອກ້າວສູ່ການເປັນນັກກິລາທີ່ມີຄຸນນະພາບໃນອະນາຄົດ. ໂຮງຮຽນຟ້າສີຄາມມີຄວາມມຸ່ງໝັ້ນທີ່ຈະເປັນສູນກາງໃນການບົ່ມເພາະນັກກິລາທີ່ມີຄຸນນະພາບ, ໂດຍໃຊ້ກິລາເປັນສື່ກາງໃນການສ້າງລະບຽບວິໄນ ແລະ ສາຍສຳພັນອັນດີງາມລະຫວ່າງຊາວລາວ ແລະ ຊາວເກົາຫຼີ, ທັງນີ້ກໍເພື່ອເປັນການແລກປ່ຽນດ້ານກິລາ, ການສຶກສາ ລະຫວ່າງລາວ-ເກົາຫຼີ. ງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນພິເສດ, ເນື່ອງຈາກວ່າເປັນຈຸດເລີ່ມຕົ້ນຂອງໂຄງການສຶກສາກິລາສີລື່ມ ທີ່ວາງແຜນຂັບເຄື່ອນໂດຍທ່ານ ກົມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ. ໂຮງຮຽນໄດ້ນຳກິລາສີລື່ມຂອງເກົາຫຼີມາປັບໃຊ້ໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ, ສ້າງຈິດສຳນຶກຄວາມເປັນຊຸມຊົນໂດຍຜ່ານຄຸນຄ່າ ເຊັ່ນ ຈິດໃຈແຫ່ງການທ້າທາຍ, ມາລະຍາດ, ຄວາມເຄົາລົບ, ຄວາມຮ່ວມມື ແລະ ຄວາມອົດທົນ ໂດຍສະເພາະ. ເຊິ່ງງານດັ່ງກ່າວນີ້ບໍ່ໄດ້ພຽງແຕ່ເປັນການເປີດຕົວກິດຈະກຳກິລາຂອງໂຮງຮຽນເທົ່ານັ້ນ, ແຕ່ຍັງເປັນເວທີສະທ້ອນໃຫ້ເຫັນຄຸນຄ່າທາງດ້ານການສຶກສາກິລາພື້ນເມືອງເກົາຫຼີ, ພ້ອມທັງເປັນພື້ນຖານສຳຄັນຂອງການແລກປ່ຽນບົດຮຽນດ້ານກິລາ ແລະ ການສຶກສາລະຫວ່າງລາວ-ເກົາຫຼີ. ທາງໂຮງຮຽນເຫັນວ່າ ກິລາສີລື່ມບໍ່ແມ່ນພຽງການຝຶກຝົນທັກສະກິລາ, ແຕ່ເປັນເຄື່ອງມືທາງດ້ານການສຶກສາ ທີ່ສາມາດປູກຝັງວັດທະນະທຳແຫ່ງການເຄົາລົບ, ການຝຶກຝົນຕົນເອງ ແລະ ການເຕີບໂຕຮ່ວມກັນ. ຈາກນັ້ນ, ທ່ານ ບຸນຊູ ພະວິເສດ ຍັງໄດ້ມີຄຳເຫັນວ່າ ສູນສົ່ງເສີມກິລາສີລື່ມ, ກິລາມວຍປ້ຳພື້ນເມືອງຂອງເກົາຫຼີແຫ່ງນີ້ ຖືເປັນພື້ນຖານໂຄງລ່າງທີ່ສຳຄັນໃນການພັດທະນາຊັບພະຍາກອນມະນຸດຂອງເມືອງນາຊາຍທອງ. ກິລາບໍ່ພຽງແຕ່ຊ່ວຍສ້າງສຸຂະພາບທີ່ແຂງແຮງເທົ່ານັ້ນ, ແຕ່ຍັງເປັນບ່ອນຝຶກຝົນຄວາມອົດທົນ, ລະບຽບວິໄນ, ຄວາມສາມັກຄີ ແລະ ນ້ຳໃຈນັກກິລາໃຫ້ແກ່ເຍົາວະຊົນ. ເຊື່ອໝັ້ນວ່າສູນແຫ່ງນີ້ຈະເປັນແຫຼ່ງປູກຝັງພອນສະຫວັນ, ສ້າງນັກກິລາທີ່ດີ ແລະ ເປັນກຳລັງແຮງສຳຄັນ, ເປັນໃບໜ້າໃບຕາໃຫ້ແກ່ເມືອງ ແລະ ປະເທດຊາດໃນອະນາຄົດ, ພ້ອມທັງເປັນຂົວຕໍ່ທາງດ້ານວັດທະນະທຳ, ການຮັດແໜ້ນຄວາມສາມັກຄີລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ, ທ່ານ ຈອງ ສຸງກຶນ ປະທານສະມາຄົມສີລື່ມເມືອງຢອງອິນ ຍັງໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ ພິທີໃນຄັ້ງນີ້ບໍ່ແມ່ນພຽງແຕ່ການເລີ່ມຕົ້ນຂອງທີມກິລາໜຶ່ງເທົ່ານັ້ນ, ແຕ່ເປັນຈຸດເລີ່ມຕົ້ນທີ່ສຳຄັນໃນການເປີດໂອກາດໃຫ້ນັກຮຽນມີຄວາມຝັນ ແລະ ຄວາມທ້າທາຍໃໝ່, ໂດຍສະເພາະກິລາສີລື່ມເປັນກິລາດັ້ງເດີມຂອງເກົາຫຼີ ໄດ້ເຂົ້າມາເຊື່ອມກັບພາກການສຶກສາຂອງລາວ ເພາະຊ່ວຍສົ່ງເສີມການເຕີບໂຕຂອງນັກຮຽນ, ນັບວ່າມີຄວາມໝາຍຫຼາຍ, ຫວັງວ່າຈະເປັນໂອກາດອັນດີທີ່ຊ່ວຍໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນຜ່ານດ້ານການສຶກສາ ແລະ ກິລາ. ກິລາສີລື່ມບໍ່ແມ່ນກິລາທີ່ແຂ່ງຂັນກຳລັງພຽງຢ່າງດຽວ, ແຕ່ເປັນກິລາທີ່ສອນເລື່ອງມາລະຍາດ, ຄວາມອົດກັ້ນ, ຄວາມເຄົາລົບ ແລະ ຄວາມອົດທົນໄປພ້ອມກັນ. ນັກຮຽນສາມາດຮຽນຮູ້ວິທີຄວບຄຸມຕົນເອງ, ຮູ້ຈັກເຄົາລົບຄູ່ແຂ່ງ, ຝຶກຝົນຈິດໃຈໃນການຮ່ວມມືກັບຄົນອື່ນຜ່ານການຝຶກຊ້ອມ ແລະ ການແຂ່ງຂັນ. ດັ່ງນັ້ນຈຶ່ງເຫັນວ່າສີລື່ມເປັນກິລາທີ່ມີຄຸນຄ່າຢ່າງຫຼາຍ, ບໍ່ພຽງແຕ່ພັດທະນາຮ່າງກາຍ, ແຕ່ຍັງມີຄຸນຄ່າໃນດ້ານການສ້າງຄຸນລັກສະນະນິໄສອີກດ້ວຍ. ພ້ອມຫວັງວ່າກິລານີ້ຈະບໍ່ພຽງແຕ່ເປັນການແນະນຳວັດທະນະທຳດັ້ງເດີມຂອງເກົາຫຼີເທົ່ານັ້ນ, ແຕ່ຈະເປັນຂົວເຊື່ອມໃຫ້ເຍົາວະຊົນຂອງສອງປະເທດໄດ້ເຂົ້າໃຈ ແລະ ເຄົາລົບກັນຫຼາຍຂຶ້ນ. ຄາດວ່າໃນຕໍ່ໜ້າຈະມີການແລກປ່ຽນອີກຫຼາຍຮູບແບບທີ່ປະສານທັງການສຶກສາ, ກິລາ ເພື່ອໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນ. ສະນັ້ນ ຢາກຈະຝາກເຖິງນັກຮຽນທຸກຄົນ, ຂໍໃຫ້ເຫັນຄຸນຄ່າຂອງຂະບວນການຫຼາຍກວ່າຜົນການແພ້ຊະນະ ແລະ ຂໍໃຫ້ເຕີບໂຕດ້ວຍຄວາມພາກພຽນ ແລະ ຫົວໃຈທີ່ດີງາມ.